ບໍ່ນ້ອງ? ຖ້າວ່າມີຜູ້ບ່າວຝັ່ງລາວຝັ່ງໄທຊິໄປຢ້ຽມໄປຢາມເຈົ້ານີ້ ໄປໄດ້ບໍ່? ໄປໄດ້ ໄປໄດ້ເນາະ. ກໍຍັງໂສດຄືເກົ່າບໍ່ຕອນນີ້ນະ? ຍັງໂສດຄືເກົ່າ. ອໍ ຖ້າວ່າມີຜູ້ບ່າວຝັ່ງໄທນີ້ ອາຍຸ 50 60 ກະເຈົ້າສາມາດລົມໄດ້? ລົມໄດ້ ລົມໄດ້ເນາະ ບໍ່ໄດ້ຄິວຄຸຍ. ອໍ ລົມກັນໄປກ່ອນເນາະ ມັກຮັກກັນ ລົມກັນໄປກ່ອນ ຄັນລົມກັນຖືກໃຈແລ້ວ ອາຍຸສ່ຳໃດກໍຮັບໄດ້ເນາະ. ອ້າວ ສະບາຍດີ FC ສະບາຍດີທຸກຄົນພີ່ນ້ອງເອີຍ. ມື້ນີ້ກໍຊິໄດ້ຂຶ້ນເຮືອນສາວປາຍຄືເກົ່າ. ອັນນີ້ກໍຈະເປັນບັນໄດຂອງນ້ອງ. ເອົາ ຂໍອະນຸຍາດຂຶ້ນເຮືອນເພິ່ນກ່ອນ. ໂອ້ຍ ນີ້ທີມງານເຮົາ. ໄປຄຸນມັນ. ສະບາຍດີສາວປາຍ ສະບາຍດີ. ຍໍມືແດ່ ສະບາຍດີຄຽງແດ່. ແນວໃດ? ຈັ່ງຊີ້. ມື້ນີ້ກໍໄປຢ້ຽມຢາມນ້ອງຄືເກົ່າພີ່ນ້ອງເອີຍ ມາກັບທີມງານສາມຄົນ. ກິນເຂົ້າກິນນ້ຳແລ້ວຫຼືບໍ່? ຍັງ ຍັງບໍ່ໄດ້ກິນ. ຄືບໍ່ກິນນ້ອງ? ກິນເຂົ້າເຊົ້າແລ້ວ ບໍ່ໄດ້ກິນ. ບໍ່ມີອາຫານກິນ ຫຼືວ່າບໍ່ມີເຂົ້າ? ບໍ່ມີອາຫານ ບໍ່ມີອາຫານ ບໍ່ມີອາຫານກໍເລີຍອົດເລີຍເນາະ. ອໍ ທຸກຄົນເດີ ເຫັນອ້າຍແກ້ວວ່າເສື້ອເຈົ້າມີສອງຜືນນີ້ບໍ? ອໍ ທຸກຄົນເດີ ອັນນັ້ນກໍສອງຜືນ ເປັນສາມຜືນກັບທີ່ນ້ອງນຸ່ງນີ້ທຸກຄົນເດີ. ກະໜ້າສົງສານຫຼາຍພີ່ນ້ອງເອີຍ. ມື້ນີ້ໃນເຮືອນເຈົ້າຄືວ່າຊິງຽບໆເນາະ. ອີ່ພໍ່ອີ່ແມ່ເຈົ້າໄປໃສ? ໄປໄຮ່. ສ່ວນເຈົ້າເປັນຫຍັງຄືບໍ່ໄປ? ເອົາຜູ້ບ່າວ ແມ່ນເຈົ້າເຊື່ອງຜູ້ບ່າວຢູ່ເຮືອນບໍ່? ມີແລ້ວບໍ່ຜູ້ບ່າວນະ? ບໍ່ມີ. ໂອ້ ພີ່ນ້ອງເອີຍ ງາມປານນີ້ບໍ່ມີຜູ້ບ່າວ. ເອົາແທ້ບໍ່? ອຸ່ນໃຈ. ເອົາແທ້ ອີ່ຫຼີບໍ່? ອີ່ຫຼີ. ເຂົ້າປຸ້ນເອົາຫຍັງ ຄືວ່າບໍ່ມີຫຍັງຢູ່ເຮືອນກະ ອຸ່ນໃຈເນາະ. ໂອ້ ເຂົາຂຶ້ນມາຫາຜູ້ສາວນະ ຜູ້ສາວງາມ ເຂົາຂຶ້ນມາຫາຜູ້ສາວ ບໍ່ແມ່ນເຂົ້າປຸ້ນເດີທຸກຄົນເດີ. ເຂົາຂຶ້ນມາເຂົາເຮັດແນວໃດ? ເຂົາຈີ້ມີດບໍ່? ເອົາມີດມາຈີ້ບໍ່? ໂດດໃສ່ຜູ້ສາວເລີຍ. ແມ່ນຊະບໍ່? ແມ່ນ. ໂອ້ ຈັກຄົນ ຈັກຄົນໂຈນນະ? ຜູ້ໜຶ່ງ ຜູ້ໜຶ່ງ. ອໍ ເຈົ້າຢູ່ກັບໃຜ? ຢູ່ສອງຄົນ. ກໍຄືນ້ອງກັບສາວຊີນີ້ສູ້ກັນບໍ່? ໂດຍ. ສູ້ໂຈນຜູ້ໜຶ່ງ ກໍຄືນ້ອງສູ້ໄດ້ບໍ່? ສູ້ໄດ້. ແຕ່ຜູ້ໃດເຈັບລະ? ອາຊິວ ອາຊິວ. ໂອ້ ທຸກຄົນເອີຍ ຖືກແທງບໍ່? ແມ່ນ. ຖືກມີດ ຖືກມີດແທງ. ໂອ້ ປານນັ້ນແທ້. ໂອ້ ຂະໜາດນ້ອງກະລູກກຳພ້າທຸກຄົນ. ປ້າ ພີ່ນ້ອງ ກໍຄືສາວຊິວກະຂັດພໍ່ຂັດແມ່ເລີຍ ມີໂຈນຂຶ້ນບ້ານອີກເນາະ. ຕອນນີ້ເຈົ້າກໍຍັງນອນນຳກັນບໍ່ນ້ອງ? ຍັງ. ຍັງນອນນຳກັນຢູ່. ມື້ນີ້ສາວຊິວສາວສາໄປໃສ ຄືບໍ່ເຫັນຢູ່ເຮືອນ? ຢູ່ເຮືອນ. ຢູ່ເຮືອນອາຊິວ. ມາຢ້ຽມມາຢາມມື້ນີ້ສາມຄົນຄືເກົ່ານີ້ພີ່ນ້ອງ ດົນໆເທື່ອໜຶ່ງໄດ້ພໍ້ກັນ. ສະບາຍດີ FC ເດີ. ສະບາຍດີເດີ. ນີ້ ໂອ້ຍ ຜູ້ບ່າວຈີນມາເດີທຸກຄົນທາງນັ້ນ. ເອົາໆ ທຸກຄົນ ມາຫຼິ້ນມາແອ່ນກັບນ້ອງກ່ອນ. ທີມງານເຮົາກໍຊິມາຖາມຂ່າວໆເລື່ອງລາວນ້ອງ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ເຮົາໄປຢ້ຽມໄປຢາມນ້ອງ ເພາະວ່າເຮົາກໍດົນແລ້ວບໍ່ໄດ້ໄປຫານ້ອງເນາະ ນ້ອງເນາະ. ເປັນຈັ່ງໃດເນາະນ້ອງ? ແປ້ງນົວເກືອຍັງບໍ່? ຍັງ. ຍັງບໍ່? ທີ່ອ້າຍຊື້ມາຕອນນັ້ນ. ສະແດງວ່ານ້ອງນີ້ກິນເທື່ອລະໜ້ອຍເນາະ. ກິນແບບປະຢັດ. ຄັນກິນຫຼາຍນີ້ ໂອ້ຍ ໜ້າຊິເບິດໄວທຸກຄົນເລີຍ. ຄວາມຕາມາກັບບ່າວວົງຕອນແລກໆ ກໍເຫັນນ້ອງກໍບໍ່ມີຫຍັງເລີຍ ກໍເລີຍສົງສານນ້ອງ. ສອງຄົນນີ້ຄືບໍ່ໄດ້ໄປນຳກັນເລີຍ ເປັນຫຍັງນ້ອງ? ບໍ່ເຄີຍ. ບໍ່ເຄີຍໄປນຳກັນ. ໄປນຳກັນແລ້ວກໍຄືຍາດຜູ້ບ່າວເນາະ. ໂອ້ ແມ່ນບໍ່ນ້ອງ? ແມ່ນ. ມາເຂດບ້ານນີ້ສາວງາມ ຂະດອງຖືກເນາະ. ຂະດອງຖືກເນາະ. ຕິດໜີ້ໄດ້ບໍ່? ຕິດໜີ້ໄດ້. ຕິດໜີ້ກໍໄດ້. ຂະດອງຖືກແລ້ວຍັງຕິດໜີ້ໄດ້ອີກ. ຕິດໜີ້ ຄົນງາມໃຈກໍດີ. ຈ່າຍ 5 ລ້ານ ຕິດໜີ້ 10 ລ້ານກໍໄດ້. ອີ່ແມ່ຊິບໍ່ເວົ້າຫຍັງບໍ່ຕິດໜີ້ນີ້? ຄືເຮືອນເຈົ້າກັບຄອບຄົວກໍບໍ່ມີຫຍັງເນາະນ້ອງ ແຕ່ວ່າຄັນວ່າເຈົ້າເວົ້າວ່າຕິດໜີ້ໄດ້ ເວລາເຈົ້າເອົາຜົວນີ້ ເຈົ້າຊິເອົາເງິນມາແຕ່ໃສຮີດ? ຕິດໜີ້ ປະບໍ່ຮີດນີ້ ຮີດກໍບໍ່ເຮັດບໍ່? ຮີດກໍຕິດໜີ້ກ່ອນ. ຕິດໜີ້ກ່ອນນະທຸກຄົນ ເຮັດຮີດຕາມຫຼັງ. ແມ່ນໆ. ຢູ່ນຳກັນກ່ອນ ມື້ນີ້ອ້າຍຊິເອົາເມືອເລີຍ. ມີ FC ຝັ່ງໄທມັກເຈົ້າ ເຈົ້າກໍມັກບໍ່? ມັກ. ມັກ. ເຈົ້າບໍ່ຮູ້ຈັກເລີຍວ່າເປັນໃຜ ຫາເຈົ້າມັກໂລດເນາະ. ເຈົ້າຕອບງ່າຍນີ້ ເຈົ້ານີ້ຫຼາຍໃຈແຫຼະ. ມື້ນັ້ນບ່າວບຸນຕາຖາມວ່າ ມັກບໍ່ບ່າວບຸນຕາ ເຈົ້າກໍມັກບ່າວບຸນຕາອີກ. ຄົນງາມຫຼາຍໃຈ. ແມ່ນ. ເຈົ້າມັກບໍ່ບ່າວບຸນຕາ? ແມ່ນ. ມັກບໍ່ ບ່າວບຸນຕາກໍມັກ. ບໍ່ໄດ້ຫຼາຍໃຈເນາະ. ເຈົ້າມັກບໍ່ ບ່າວວົງກະ? ບໍ່ໄດ້ຫຼາຍໃຈ ແຕ່ຫຼາຍໂຕ. ແຕ່ວ່ານ້ອງແບບຜູ້ໃດມັກ ຜູ້ໃດຈິງໃຈ ນ້ອງກໍມັກເນາະ ຈັ່ງຊັ້ນ. ຄັນຊັ້ນນີ້ ມີຜູ້ໃດເຂົ້າມາກໍຖືວ່ານ້ອງຮັບໄວ້ໝົດ. ແມ່ນ. ຮັບໄວ້ເພື່ອເລືອກ. ຖ້າຜູ້ໃດມາກໍຄືຜູ້ນັ້ນຈິງໃຈເນາະ ຖ້າຜູ້ໃດບໍ່ມາຫາຄືຜູ້ນັ້ນບໍ່ໄດ້ມັກ. ຕອນນີ້ເຈົ້າຄົບຜູ້ບ່າວຈັກຄົນເນາະ? ບໍ່ມີ. ຍັງບໍ່ມີ? ອໍ ຍັງບໍ່ມີ. ຖ້າມີ FC ຈະຄົບຈະຄຸຍໄດ້ບໍ່? ຄຸຍໄດ້. ໄດ້. ຄຸຍໄດ້ເນາະ ບໍ່ໄດ້ຂີ້ຄຸຍ. ຢາກໄດ້ຜູ້ບ່າວປະມານໃດ? ໄດ້ກໍເອົາ. ສ່ຳອ້າຍຫຼໍ່ບໍ່? ຫຼໍ່. ແບບໃດກໍເອົາ. ຈັກປີເຈົ້າຈັ່ງເອົາ? ເອົາ. ແບບໃດກໍເອົາເບິດ. ແບບໃດກໍເອົາ. ອາຍຸແກ່ກໍເອົາ. ຄັນອ້າຍພາເຂົ້າມານີ້ ເຈົ້າຮັບໄດ້ບໍ່? ອ້າຍພາຄົນແກ່ໆມາ ອ້າຍຊິລອງເບິ່ງໃຈເຈົ້າ. ເຈົ້າຈື່ໄດ໋ ຄຳເວົ້າເຈົ້າເວົ້າໄວ້ແລ້ວໄດ໋. ອ້າຍຊິພາເຂົ້າມາຮອດເຮືອນຮອດຊານມື້ໜ້າ ເຂົາວ່າຢາກມາຢ້ຽມມາຢາມເຈົ້າ ໄດ້ເນາະ? ອາດຈະຄົບໄດ້ຄຸຍໄດ້ເນາະ. ແຕ່ຕອນນີ້ມີຜູ້ໃຫຍ່ໃຈດີຝາກເງິນມາໃຫ້ເຈົ້າ 1000 ບາດ ເຈົ້າຮູ້ບໍ່? ບໍ່ຮູ້. ຄິດວ່ານ້ອງຮູ້ ຢ່າວ່ານ້ອງຮູ້ຈັກກັບເພິ່ນ. ຄັນວ່າອັນນັ້ນແລ້ວ ລາວວ່າລາວເຫັນເຈົ້າແລ້ວລາວຄິດສົງສານ ລາວວ່າ. ແມ່ນ. ໃຈໜຶ່ງກໍສົງສານ ແລະໃຈໜຶ່ງກໍແອບຮັກນັ້ນແຫຼະ. ຄັນເພິ່ນຢາກລົມກໍໄດ້ບໍ່? ຄົບໄດ້ບໍ່? ເພິ່ນວ່າຂ້ອຍນີ້ເປັນຄົນຄ່ອນຂ້າງມີອາຍຸ ລາວວ່າ ອາຍຸແກ່ແດ່. ບໍ່ຕິບໍ່ນ້ອງ? ບໍ່ຕິ. ເຈົ້າຈະຕົວະໃດ໋? ບໍ່ຕົວະ ບໍ່ຕົວະ. ບໍ່ຕົວະເນາະ. ຄັນເຈົ້າຕົວະ ອ້າຍເອົາເມືອຄືນເງິນນີ້. ເຖົ້າກໍໄດ້ເນາະ ພຽງແຕ່ວ່າຈິງໃຈ. ເບິ່ງເງິນນ້ອງກ່ອນ ຈັກໄປໃສລະເງິນ. ແມ່ນອ້າຍໄປຊື້ເບຍກິນໝົດແລ້ວບໍ່ເດ້? ຈາກຝັ່ງໄທບໍ່? ເພິ່ນກະເຫັນນ້ອງອີ່ຕົນສົງສານພີ່ນ້ອງ ເຫັນຄອບຄົວຂອງນ້ອງ ກະເປັນຄອບຄົວທີ່ວ່າຍາກຈົນ ບໍ່ມີທຸກຄົນ. ເບິ່ງຂະໜາດເຮືອນຄົວຂອງນ້ອງກະປະມານສ່ຳນີ້. ເຈົ້າບໍ່ໃຫ້ນັ່ງກໍອ້າຍນັ່ງແຫຼະ. ເຈົ້າຈະກິນໝູກໍອ້າຍຊິຊື້ ເອົາເງິນນັ້ນແຫຼະຊື້ໝູໃຫ້ເຈົ້າ. ເງິນນີ້ມີ FC ຝາກມາ 1000 ບາດເດີນ້ອງ. ຂອບໃຈເດີ ຂອບໃຈຫຼາຍໆເດີ. ໝົດເທົ່ານັ້ນ. ໝົດເທົ່ານັ້ນ. ຄືນ້ອງກໍເວົ້າບໍ່ເປັນທຸກຄົນ ໝົດເທົ່ານີ້ແຫຼະເວົ້ານະ. ແມ່ນ. ກໍເຮົາກໍຂໍໂອກາດນີ້ຂໍຂອບອົກຂອບໃຈຫຼາຍໆຄົນ. ຂອບໃຈ ດີໃຈຕາງນ້ອງ ດີໃຈບໍ່ນ້ອງ? ດີໃຈເນາະ. ເຄີຍໄດ້ບໍ່? ບໍ່ເຄີຍ. ບໍ່ເຄີຍໄດ້. ໂດຍ. ໄດ້ເງິນແລ້ວຊິໄປຊື້ຫຍັງ? ພາຜູ້ບ່າວໄປຫຼິ້ນບຸນ ພາຜູ້ບ່າວໄປຫຼິ້ນບຸນຊ່ວງເຮືອເມືອງເຊໂປນ. ມື້ນີ້ໄດ້ບຸນຊ່ວງເຮືອໄປບໍ່? ບໍ່. ບໍ່ໄປ. ຄິດວ່ານ້ອງຈະໄປຫຼິ້ນບຸນຊ່ວງເຮືອ ຄືເອົາໄວ້ໃຊ້ຊື້ເຄື່ອງໄວ້ແນວມີປະໂຫຍດເນາະ. ຊິຊື້ຫຍັງແດ່? ຊື້ເຄື່ອງ ຊື້ເສື້ອໄດ້ຈັກໂຕ? ເສື້ອໂຕນີ້ຄືເຮົາມາສອງສາມເທື່ອກໍຍັງເສື້ອໂຕເກົ່າຢູ່ເດີທຸກຄົນເດີ. ແມ່ນ. ນ້ອງມີແຕ່ເຄື່ອງໂຕເກົ່ານີ້ ເຄື່ອງບໍ່ຫຼາຍ. ປົກກະຕິນີ້ຜູ້ສາວນີ້ຕ້ອງມີເຄື່ອງຫຼາຍ ແຕ່ວ່ານ້ອງບໍ່ມີພໍ່ບໍ? ມີ ພໍ່ແມ່ມີເນາະ. ມີ. ແມ່ ໄດ້ແມ່ຄົນໃໝ່ ພໍ່ລາວແທ້ໆກໍເສຍແລ້ວ. ພໍ່ແມ່ໃໝ່ເບິດ. ພໍ່ເກົ່າ ແຕ່ແມ່ນີ້ແມ່ໃໝ່. ເອົາເມຍໃໝ່ ເອົາແມ່ຮ້າງເນາະ. ຄືແມ່ເສຍແລ້ວເນາະ. ໂດຍ. ພໍ່ເອົາເມຍໃໝ່. ຕອນນີ້ແມ່ເສຍນ້ອງຍັງນ້ອຍເນາະ. ຕອນນີ້ 15 ປີແລ້ວ. ຕອນນີ້ອີ່ແມ່ສາວໃບເອົາຜົວກະ 15 ປີເນາະ. 15 ປີ. ຄັນວ່າເວລາເຈົ້າເອົາຜົວນີ້ ຄ່າດອງນີ້ ແມ່ຜູ້ໃໝ່ກໍເວົ້າບໍ່ວ່າຄ່າດອງບໍ່ ຫຼືວ່າພໍ່ເປັນຜູ້ເວົ້າຄ່າດອງ? ບໍ່ຮູ້. ບໍ່ຮູ້. ເພາະວ່າເຮົາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກຝັ່ງໄທເດີນ້ອງເດີ. ເພາະວ່າຜູ້ໃຫຍ່ໃຈດີກໍເຫັນນ້ອງກໍບໍ່ມີຫຍັງຫຼາຍ ຜ້າຫົ່ມກໍບໍ່ມີເນາະ. ກໍຄືຕອນນັ້ນບອມຕາຊື້ມາ ກໍຄືນ້ອງໃຫ້ອີ່ພໍ່ໃສ່ບໍ່? ໂດຍ. ໂອ້ ນ້ອງກໍໄປນອນຢູ່ເຮືອນສາວໄປ ສາວຊິວເນາະ ສາວຊິວກັບສາວສາວທຸກຄົນ ທີ່ນ້ອງກໍຂາດພໍ່ຂາດອີ່ແມ່ ກໍຄືນ້ອງເປັນໝູ່ຄູ່ກັນ ກໍເລີຍນ້ອງກໍປະບໍ່ໄດ້ເນາະ ນ້ອງກໍນອນນຳກັນ ເວລາຈົນຄົນຂຶ້ນເຮືອນກໍຄືຢູ່ນຳກັນຕະຫຼອດພີ່ນ້ອງ ສູ້ເລີຍທຸກຄົນເດ້ ສຸດຍອດເລີຍພີ່ນ້ອງ ສາວລາວຄລິບນີ້ພີ່ນ້ອງເອີຍ ເຂົາເຈົ້າກໍຍັງມີສະຕິຢູ່ພີ່ນ້ອງ ຕອນນັ້ນກໍຄືຄຳເວົ້ານ້ຳຕານີ້ແລ້ວເລີຍນ້ອງເອີຍ ຕົງແຕ່ເຮືອນເລີຍ. ຖ້າໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງ? ຊື້ເຄື່ອງ. ຊື້ເຄື່ອງ ເກືອ ແປ້ງນົວ ແລ້ວກໍເຫຼືອທີ່ນັ້ນໃຫ້ພໍ່ໃຫ້ແມ່ຢູ່ບໍ່? ໃຫ້ເນາະ ນ້ອງຫຼ້າເນາະ. ຊື້ແນວ ຊື້ເທື່ອລະຢ່າງ ແນວຈຳເປັນ ຕົວໃດບໍ່ຈຳເປັນເອົາໄວ້ຕາມຫຼັງ. ແມ່ນໆ. ກໍຄືສຳຄັນທີ່ສຸດກໍຄືໃຫ້ນ້ອງຊື້ບັດເຕີມເງິນໃຫ້ອ້າຍ 10 ພັນເດີ. ຢາກໄດ້ ຜ້າຫົ່ມ ຜ້າຫົ່ມ ນ້ອງວ່າບໍ່ມີຜ້າຫົ່ມກໍສຳຄັນແລ້ວ ຍາມໜາວທຸກຄົນ ແມ່ນ ຕ້ອງໄດ້ຊື້ກ່ອນໂລດ. ໃກ້ຊິຮອດໜ້າໜາວເດ້. ສ່ວນເຄື່ອງນີ້ ຂ້ອຍວ່າເຄື່ອງເຈົ້ານີ້ກໍ ປະມານຊ່ຳນີ້ບໍ່ ເຄື່ອງເຈົ້າ ແລ້ວຈັ່ງຊື້ອີກ. ໂດຍ. ໂອ້ ເບິ່ງ ເຈົ້າໃຊ້ຕົວເກົ່າກ່ອນກໍໄດ້ ຊັກດຸໆເອົາ ຜູ້ສາວຢ່າມັນ ແຕ່ວ່າຜ້າຫົ່ມນີ້ນອນຕອນແລກນີ້ໜາວນີ້ຕ້ອງໄດ້ຊື້ກ່ອນແຫຼະ. ໄດ້ຢູ່ ອັນນ່າ 200,000 ເນາະ ຜ້າຫົ່ມເນາະ. ເຂົ້າສານໄດ້ມີຢູ່ບໍ່ ເຂົ້າສານ? ມີຢູ່ເນາະ ດຽວນີ້ຍັງບໍ່ທັນຂາດເນາະ. ເພາະວ່າຕ້ອງຊື້ຜ້າຫົ່ມນະສາກ່ອນເດີ ຍາມໜາວ. ຄັນເຈົ້າໄປຮັບຈ້າງໄດ້ຈັກມື້ຊ່ຳນະ ຈັ່ງໄດ້ເງິນຊ່ຳນັ້ນ? ມື້ລະເທົ່າໃດ? ຫົກມື້ເນາະ. ຫົກມື້ ມື້ລະແສນ. ມື້ລະແສນເນາະ ຄັນຮັບຈ້າງເນາະ. ໂອ້ ພີ່ນ້ອງເອີຍ ມື້ລະແສນ. ໄປສອງຄົນກໍໄດ້ມື້ໜຶ່ງລ້ານສອງ. ກິນເຂົ້ານຳເຂົາ ຢູ່ບໍ່? ມີງານຢູ່ບໍ່ແຖວນີ້ ໄປຕະຫຼອດບໍ່? ມີ. ມີຢູ່ເນາະ. ບາງມື້ມີ ບາງມື້ບໍ່ມີເນາະ. ຄັນບໍ່ມີກໍຄືເຮົາຢູ່ເຮືອນຄືເກົ່າ. ຄັນມີງານຈະໄປຕະຫຼອດເນາະ. ໂດຍ. ຕ້ອງໄດ້ເອົາແຮງແລກສູ້ຂະໜາດແລ້ວທຸກຄົນເອີຍ ເພື່ອຊິໄດ້ເງິນແສນໜຶ່ງບໍ່ແມ່ນງ່າຍ. ເຮັດວຽກໃຫ້ເຂົາຈັກເທົ່າໃດຊົ່ວໂມງ? ໄປຕັ້ງແຕ່ເຊົ້າ. 5 ໂມງແລງເມືອ. 5 ໂມງກໍຄື 17 ໂມງແລ້ວ ຕ້ອງໄດ້ເລີກມາເນາະ ເພື່ອມາຮອດເຮືອນ ຄັນໄກໆໄດ້ຄ່ຳເນາະ. ໂອ້ ນີ້ເດ້ ອີ່ພໍ່ອີ່ແມ່ລູກເຂີຍ ເງິນລູກເຂີຍຝາກມາ. ອໍ ເອົາ ຂໍຂອບໃຈທີມງານເຮົານີ້ເດີນ້ອງ. ເປັນບໍ່? ເວົ້າພາສາບຣູເລີຍນ້ອງ ເວົ້າພາສາກອງເລີຍ ເປັນບໍ່? ບໍ່ເປັນ. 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 ເປັນທີ່ສຸດຄືອີ່ຫຍັງ? ຢາກມີແຟນ. ອັນນີ້ເປັນບໍ່? I love you. ຢາກມີຜົວ. ນ້ອງເວົ້າບໍ່ເປັນທຸກຄົນ ນ້ອງເວົ້າພາສາລາວບໍ່ຄ່ອຍເກັ່ງ ກໍຄືນ້ອງກໍບໍ່ໄດ້ຮຽນໜັງສືເນາະ ແຕ່ນ້ອງກໍເວົ້າລາວບໍ່ຄ່ອຍເກັ່ງ ຂຽນພາສາລາວກໍບໍ່ຄ່ອຍເກັ່ງ. ບໍ່ເປັນເລີຍ. ທັກ ບໍ່ເປັນເລີຍເນາະ ມີແຕ່ທັກສຽງ. ນ້ອງກໍຄືຢາກຄຸຍກັບນ້ອງ ມີແຕ່ທັກສຽງເອົາຢ່າງດຽວ. ໂທ ເວລານ້ອງມີເນັດກໍຄືນ້ອງຕອບໄດ້ ຖ້າບໍ່ມີເນັດກໍຄືງຽບໄປເລີຍ ມີແຕ່ກົດໄລຢ່າງດຽວ ແມ່ນບໍ່? ສາມມື້ 10,000 ເນາະ ກໍເປືອງເງິນຢູ່ເດ້ທຸກຄົນ. ຖ້າຕັ້ງເປັນລາຍເດືອນນີ້ກໍຄືເດືອນລະແສນກີບເດີ ຕັ້ງເປັນເດືອນ. ຕັ້ງເປັນເດືອນບໍ່ເຈົ້ານະ? ບໍ່ໄດ້ຕັ້ງ. ສ່ວນຫຼາຍແຖວຜູ້ສາວ 10,000 ເຂດຊົນນະບົດເຮົານີ້ ເຂົາບໍ່ສູ້ຕັ້ງເນາະ ເປັນເດືອນ. ສາມມື້ 10,000. ນີ້ແຫຼະ ສາມມື້ 10,000 ສາມມື້ 10,000 ກໍເປືອງຊຸມຄົນ. ຄັນບໍ່ເຕີມ ບໍ່ພໍຈັກເຕີມຈັກຫຼິ້ນ ຄືຜູ້ບ່າວຊິໂທຫາເນາະ. ອີ່ພໍ່ອີ່ແມ່ຂອງເຈົ້າໄປໃສຊະໄປ? ໄປໄຮ່. ໄປໄຮ່ບໍ່? ອໍ ທຸກຄົນເລີຍ ສາວໄປກະມີຜູ້ບ່າວມາຫາ ກໍເລີຍຢູ່ເຮືອນເນາະ. ບໍ່ນ້ອງ ຖ້າວ່າມີຜູ້ບ່າວຝັ່ງລາວຝັ່ງໄທຊິໄປຢ້ຽມໄປຢາມເຈົ້ານີ້ ໄປໄດ້ບໍ່? ໄປໄດ້. ໄປໄດ້ເນາະ ແຕ່ວ່າໃນເຮືອນນ້ອງກະບໍ່ມີຫຍັງຊິກິນເນາະ. ໂດຍ. ຂະໜາດຕອນນີ້ກະຍັງບໍ່ທັນໄດ້ກິນເຂົ້າເຊົ້າ. ປ້າ ໂອ້ ພີ່ນ້ອງເອີຍ ຢູ່ໄດ້ແທ້ມັນບ່າຍ ຢູ່ໄດ້ແທ້ ມັນບ່າຍເລີຍ. ແມ່ນຕົວອ້າຍບໍ່? ບໍ່. ບໍ່. ເຮົາມາຕອນນັ້ນນະ ທີມງານເຮົາມາຕອນນັ້ນ ມາກັບບ່າວບຸນຕາສອງຄົນ ນ້ອງຫຍໍ້ແກງໜໍ່ໄມ້ໃຫ້ກິນ. ແຊບ ແຊບແກງໜໍ່ໄມ້ນະກະ ແຕ່ວ່າຕອນນີ້ ຊ່ວງນີ້ກະໜໍ່ໄມ້ກະໝົດໄປແລ້ວ. ກໍເລີຍ ເພາະວ່າເປັນອາຫານຫຼັກເນາະ ບໍ່ແກ້ວເນາະ ແຖວຊົນນະບົດເຮົາກະຈະເປັນໜໍ່ໄມ້ເປັນອາຫານຫຼັກ ພີ່ນ້ອງເອີຍ. ປູປາກະບໍ່ຄ່ອຍໄດ້ຫຼາຍນະ ເວລາເຮົາໄປຫາກິນນະ ມີແຕ່ໜໍ່ໄມ້ ມັນກະຊິບໍ່ໄປໃສ. ເອົາ ພີ່ນ້ອງເອີຍ ມື້ນີ້ກະມາຕາມຄຳຂໍ FC ພາໃຫ້ຢ້ຽມຢາມສາວໄປທຸກຄົນ. ມື້ນີ້ກະມາຮອດຈອດເຖິງສາວໄປ ສາວໄປກະຍັງໂສດຄືເກົ່າບໍ່ຕອນນີ້ນະ? ຍັງໂສດ ໂສດຄືເກົ່າ. ອໍ ແຕ່ວ່າມີ FC ສົນໃຈເຈົ້າແລ້ວຕອນນີ້ ຂ້ອຍເຫັນແລ້ວ ມີຫຼາຍຄົນແລ້ວສົນໃຈເຈົ້າ. ແມ່ນ ຫຼາຍຄົນແລ້ວສົນໃຈ ຜູ້ໃດກໍມັກສາວໄປວ່າ. ຖ້າວ່າມີຜູ້ບ່າວຝັ່ງໄທນີ້ ອາຍຸ 50 60 ກະເຈົ້າສາມາດລົມໄດ້? ລົມໄດ້. ລົມໄດ້ເນາະ ບໍ່ໄດ້ຄິດຄຸຍ. ອໍ ລົມກັນໄປກ່ອນເນາະ ມັກຮັກກັນ ລົມກັນໄປກ່ອນ ຄັນລົມກັນຖືກໃຈແລ້ວ ອາຍຸຊ່ຳໃດກໍຮັບໄດ້ເນາະ. ເອົາ ທຸກຄົນ ນ້ອງ ຄືນ້ອງເປີດໃຈຕອນນີ້ເນາະ. ແມ່ນ ເປີດໃຈ ເປີດໃຈຮັບໜຸ່ມໄທ ຖ້າວ່າລົມກັນຖືກໃຈ ເອົາເລີຍ ເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ. ຄັນສົມມຸດວ່າ ເອົາງ່າຍໆ ຄືຢາກໄດ້ຜົວແລ້ວນະ. ແມ່ນ ຄັນສົມມຸດ ຖ້າວ່າອ້າຍໃຫຍ່ເພິ່ນນີ້ຢາກມາຢ້ຽມມາຢາມຮອດເຮືອນໄດ້ບໍ່? ໄດ້. FC ຜູ້ເພິ່ນຝາກເງິນມາໃຫ້ນີ້ ມື້ໜ້າບາງເທື່ອລາວຄິດວ່າ ລາວວ່າງວຽກ ລາວວ່າຢາກມາຢ້ຽມມາຢາມຮອດເຮືອນຮອດຊານໄດ້ເນາະ. ອີ່ພໍ່ອີ່ແມ່ເຈົ້າບໍ່ຮ້າຍບໍ່ນ້ອງ? ບໍ່. ບໍ່ຮ້າຍເນາະ. ເຈົ້າຊິເວົ້າແນວໃດຄັນເຂົາມານີ້? ເຈົ້າຊິບອກກັນນະ ຜູ້ບ່າວມາຫາ ຜູ້ບ່າວ ຫຼືວ່າອ້າຍຮັກ? ຖ້າວ່າລົມກັນຖືກໃຈຮັກກັນແລ້ວ ກໍບອກຜູ້ບ່າວໂລດແຫຼະເນາະ. ຖ້າວ່າຍັງລົມກັນບໍ່ຖືກໃຈກໍວ່າເປັນເອື້ອຍເປັນນ້ອງກັນ. ຕອນນີ້ນະ ໝູ່ນ້ອງໄປໃສ? ສາວຊິວບໍ່? ຄືບໍ່ເອີ້ນໝູ່ເຈົ້າມາຫຼິ້ນນຳ? ບໍ່ຢ້ານໂຈນຫວາ? ໂຈນສາມຄົນນີ້ໄດ໋ນີ້. ອັນນີ້ກໍຈະເປັນເສື້ອຜ້າຂອງສາວໄປພີ່ນ້ອງເອີຍ. ອັນນີ້ເບິ່ງນີ້ ເສື້ອແຂນສັ້ນກະສອງພີ່ນ້ອງ ແຂນຍາວກະສາມພື້ນ ສີ່ພື້ນ ຫ້າພື້ນກັບໂຕທີ່ນ້ອງໃສ່ພີ່ນ້ອງ. ອັນນີ້ກໍຈະເປັນສາລີທີ່ນ້ອງຕາກໄວ້ເປັນແນວພັນພີ່ນ້ອງເອີຍ. ຍອມຮັບວ່າສາວໄປນີ້ບໍ່ມີເສື້ອຜ້າເດ້ພີ່ນ້ອງ. ເບິ່ງເຮືອນຄົວຂອງນ້ອງ ດຽວບ່າວວົງກໍຊິໄປອັບເດດອີກເທື່ອໜຶ່ງພີ່ນ້ອງ. ຕອນນັ້ນບ່າວວົງກໍມາກັບບ່າວບຸນຕາ ກໍໄປອັບເດດໃນເຮືອນຄົວຂອງນ້ອງ ຖ້ວຍກໍບໍ່ມີ ບ່ວງກໍບໍ່ມີພີ່ນ້ອງເອີຍ. ໄປຈັ່ງໃດກໍຊິໄປເບິ່ງນຳກັນ. ອັນນີ້ພີ່ນ້ອງເອີຍ ເບິ່ງນີ້ ຕອນນີ້ບ່າວວົງກໍເຂົ້າເຮືອນຄົວຂອງນ້ອງພີ່ນ້ອງ. ນີ້ ມາເບິ່ງນີ້ ເກືອ ອັນນີ້ໜ້າຈະແມ່ນເກືອນະ ໃສ່ກັບໄວ້ ແລ້ວກະແປ້ງນົວຕອນທີ່ບ່າວວົງໄປຊື້ຕອນນັ້ນພີ່ນ້ອງ. ເບິ່ງນີ້ ຖ້ວຍບໍ່ມີເລີຍ ຖ້ວຍຂອງນ້ອງຫັ້ນນະ ບໍ່ມີພີ່ນ້ອງເອີຍ. ບໍ່ມີຫຍັງ ຖ້ວຍຂອງນ້ອງບໍ່ເຫັນເລີຍ ບໍ່ມີຖ້ວຍຈັກໃບ. ແມ່ນ ກະໜ້າສົງສານຫຼາຍພີ່ນ້ອງເອີຍ. ກະປະມານສ່ຳນີ້ແຫຼະ ແລ້ວໄຜກໍມີ ແຕ່ວ່າຍັງມີເຕົາເດ້ ມີຢູ່ເດ້ ຖ້ວຍສອງສາມໃບນີ້. ໂອ້ ອໍ ຢູ່ພີ້ເນາະ ຖ້ວຍເນາະ. ເອົາ ໄປເບິ່ງ ຢູ່ນີ້ຖ້ວຍ ຄິດວ່ານ້ອງເອົາໄວ້ຢູ່ເຮືອນຄົວ ນ້ອງກໍບໍ່ໄດ້ເອົາໄວ້ເຮືອນຄົວພີ່ນ້ອງ ນ້ອງກໍເອົາໄວ້ຢູ່ເຮືອນ ເຮືອນຫຼັງໃຫຍ່. ອາຫານແຊບໆ ທຸກຄົນ ໄດ້ດີຫຼາຍເລີຍພີ່ນ້ອງ ເຂດຊົນນະບົດ. ມີຫຍັງຫັ້ນນະ ໝາກເຜັດ. ກິນກັບເນາະ ໝາກເຜັດແບບບໍ່ຕຳ. ເອົ້າ ບາດນີ້ ເຜັດກັບເກືອ ໜໍ່ໄມ້ນະ ຫ້າຂໍ້ ສອງ ສີ່ ຫ້າ ນັບໄດ້ອີ່ຫຼີເດ້ທຸກຄົນເດີນະ. ອາຫານນ້ອງສ່ຳນີ້ເນາະ ໝາກເຜັດຫຼາຍກວ່າໜໍ່ໄມ້. ສາວໄປ ຫິວເຂົ້າຫິວນ້ຳແລ້ວບໍ່ນ້ອງລະ? ໂດຍ ຫິວແລ້ວເນາະ. ມື້ນີ້ກໍຄືນ້ອງເວົ້າວ່າອາຫານແຊບບໍ່? ໂດຍ. ອໍ ບໍ່ມີອາຫານກໍຄືກິນອາຫານແບບບ້ານເຮົາເນາະ ອາຫານແຊບນີ້ນະ. ມື້ນີ້ ໂດຍ ເອີ້ນ FC ກິນເຂົ້າກິນນ້ຳນີ້ເດີ. ກິນເຂົ້ານຳກັນເດີ. ຊື່ວ່າຈັ່ງໃດເນາະ ອາຫານຫຍັງເນາະນ້ອງ? ເກືອ. ເກືອກັບອີຫຍັງ? ກັບໝາກເຜັດ. ກັບໝາກເຜັດ. ໂດຍ. ວ້າວ ນີ້ທຸກຄົນ ໝາກເຜັດບໍ່ຕຳເລີຍເດີ. ປ້າ ເຂດຊົນນະບົດພີ່ນ້ອງ ກໍຄືໝາກເຜັດນ້ອງກໍບໍ່ໄດ້ຕຳ ແລ້ວກໍມີເກືອໄປພ້ອມ ມີໜໍ່ໄມ້ ໜໍ່ໄມ້ກໍຫຼາຍເນາະ ໜໍ່ໄມ້ເຈົ້າເນາະ. ອໍ ນ້ອງກິນໄດ້ແທ້ບໍ່? ນັບໄດ້ເນາະ. ກິນໄດ້. ປ້າ ເອົ້າ ນ້ອງກິນເລີຍນ້ອງ. ດຽວ ເພາະວ່າອ້າຍກໍບໍ່ເຄີຍກິນເດ້ ສ່ວນຫຼາຍອ້າຍກິນເຂົ້າກິນນ້ຳກໍຄືຕຳແຈ່ວໃສ່ເກືອແປ້ງນົວ ແລ້ວກໍໝາກເຜັດກິນໄປເລີຍ. ກໍຄືເຂດຊົນນະບົດບ້ານເຮົານີ້ ເວລາກິນນີ້ເອົາເກືອມາຈ້ຳກໍກິນແຊບເນາະ. ອໍ ກິນໄດ້ອີ່ຫຼີບໍ່? ກິນໄດ້. ເອົ້າ ກິນລອງເບິ່ງ ຖ້ານ້ອງວ່າກິນໄດ້ ກິນໄດ້. ນີ້ລະພີ່ນ້ອງ ວິຖີຊີວິດແບບບ້ານໆ ທຸກຄົນ ແຕ່ວ່າສົງສານ. ອັນນີ້ຄືເຂົ້າໄຮ່ເລີຍເນາະ ເຂົ້າໄຮ່ເຂົ້ານາ. ເຂົ້າໄຮ່ເຂົ້ານາ. ອໍ ປົນກັນເນາະ ວ່າຝັ່ງໄທຝັ່ງລາວ. ກິນເຂົ້ານຳກັນແດ່ ຂອງຜູ້ບ່າວກິນເຂົ້າແດ່. ກິນເຂົ້ານຳກັນເດີ. ບໍ່ມີອາຫານກິນ. ບໍ່ມີອາຫານກິນ ຕົ້ມໄກ່. ໂອ້ ໄດ້ນ້ອງ ນ້ອງເອີ້ນພາສາບ້ານນ້ອງເລີຍ FC ແປວ່າຈັ່ງໃດ? ຈະໂດຍ ຈະໂດຍບໍ່? ຈະໂດຍ. ຈະໂດຍເດີ FC ບໍ່? ເອົ້າ ເອີ້ນນີ້ເດີ ຈະໂດຍເດີ FC. ນີ້ ຈະໂດຍເດີ FC ເພິ່ນວ່າກິນເຂົ້ານຳກັນເດີພີ່ນ້ອງ. ອາຫານຫຍັງ? ເກືອ. ເກືອ. ກິນເກືອ. ເກືອນີ້ພາສາບ້ານເຈົ້າເອີ້ນວ່າຈັ່ງໃດນ້ອງ? ບອຍ. ບອຍ. ຈາບອຍເດີ FC. ພີ່ນ້ອງ ຈາບອຍກັບອາບັງເນາະ. ຈາບອຍກັບອາບັງ. ເອົາ ແປ້ງນົວໄດ້ຍາວເກະບໍ່? ເພິ່ນວ່າບໍ່ມີແປ້ງນົວເດ້ທຸກຄົນເດ້. ກໍແຊບຫຼາຍ ເບິ່ງນ້ອງກິນກໍ ໂອ້ ພີ່ນ້ອງເອີຍ ແຊບເນາະ. ເພາະວ່າຄັນເຮົາກິນນີ້ແລ້ວກໍຄືມີແຮງບໍ່? ຄັນກິນແປ້ງນົວຄື ບາງຄົນເຂົາເວົ້າວ່າກິນແປ້ງນົວຫຼາຍກໍຄືເຈັບແອວ ເຈັບແຂນ ເຈັບຫຼັງ ແມ່ນບໍ່ນ້ອງ? ກໍເລີຍນ້ອງກໍບໍ່ໄດ້ໃສ່ແປ້ງນົວ ຈ້ຳແຕ່ເກືອກິນໄປເລີຍ. ໂອ້ ນີ້ລະພີ່ນ້ອງ. ສາວໄປ ຕອນນີ້ເຈົ້າກິນເຂົ້າອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວ. ອໍ ທຸກຄົນເອີຍ ກິນອາຫານມື້ນີ້ກະມີແຕ່ໜໍ່ໄມ້ເນາະ ບໍ່ມີອາຫານຫຍັງທີ່ຈະກິນພີ່ນ້ອງ. ຖ້າວ່ານ້ອງມີເງິນກະມີບໍ່ ຂອງກິນໃນໝູ່ບ້ານເຈົ້າ? ມີ. ມີ. ອໍ ເຂົາຂາຍປະເພດອາຫານຫຍັງແດ່? ປີ້ງໄກ່. ປີ້ງໄກ່ ແລ້ວກະປີ້ງຫຍັງແດ່? ປີ້ງປາທູກໍມີບໍ່? ບໍ່ມີ. ບໍ່ມີເນາະ ມີແຕ່ປີ້ງໄກ່ພີ່ນ້ອງ ແລ້ວກະມີຈາມນີ້ເນາະ. ເອົ້າ ທຸກຄົນເອີຍ ມື້ນີ້ກະບ່າວວົງກະໄປຢ້ຽມຢາມນ້ອງກະປະມານສ່ຳນີ້ນະ. ນ້ອງກະບໍ່ມີອາຫານກິນເລີຍເບິ່ງ ກະປະມານສ່ຳນີ້ແຫຼະອາຫານຂອງນ້ອງ. ຈັ່ງໃດຄລິບນີ້ກະບ່າວວົງກະຊິຂໍປິດໄວ້ເທົ່ານີ້ກ່ອນພີ່ນ້ອງເອີຍ. ຄລິບໜ້າກະມາພໍ້ກັນໃໝ່ກັບນ້ອງເດີທຸກຄົນເອີຍ. ຄລິບນີ້ກະຂໍກ່າວຄຳວ່າສະບາຍດີ.